ມື້ນີ້ຊິພາທຸກຄົນມາຫາໜໍ່ໄມ້ ມາຫາເຫັດ ພາມາເບິ່ງວິວງາມໆ ຢູ່ທີ່ຈຸດຊົມວິວດ່ານຫີນສູດນ້ອຍເດີທຸກຄົນ. ເປັນສະຖານທີ່ໜຸ່ມສາວເພິ່ນມັກມາກິນເຂົ້າປ່າ ມາຫຼິ້ນມາທ່ຽວກັນ ຫຼືວ່າຜູ້ໃດມັກຖ່າຍຮູບກັບດອກໄມ້ດອກຫຍ້າງາມໆ ກໍມີເດ້ທຸກຄົນ. ຕາມເສັ້ນທາງກໍຊິມີດອກໄມ້ດອກຫຍ້າງາມໆ ໃຫ້ເຮົາເບິ່ງເຮົາເດັດຖ່າຍຮູບຫຍັງກໍໄດ້ເບິດ. ສຳລັບຜູ້ໃດແບບສາຍເດີນທຳມະຊາດ ສາຍຍ່າງຕາມທຳມະຊາດນະ ກໍຄືງາມແຮງນະ. ຕາມເສັ້ນທາງທີ່ຂຶ້ນມາກໍຊິມີແອ່ງນ້ຳ ນ້ຳນີ້ໃສໆ ຫຼຽວເຫັນຮອດຕົວໜ້ຽວ ຫຼືວ່າບາງຄົນເພິ່ນກໍເອີ້ນແມງໜ້າງ່ຳຫັ້ນນະທຸກຄົນ. ສ່ວນຫຼາຍຊິໄປຊ່ອນເອົາຕາມໜອງຕາມບຶງເດີແມງອັນນີ້. ຫົວໜ້າແກ້ງມື້ນີ້ກໍຊິເປັນນາງອອນເດີ ເປັນໄກນຳທ່ຽວ. ນີ້ກໍຊິເປັນອ້າຍເປັນນ້ອງທີ່ເພິ່ນມາເກັບກາເຟຊ່ອຍ ເປັນຄົນມາຈາກທາງໃຕ້ ທາງເມືອງສຸຂຸມາພຸ້ນເດີທຸກຄົນ. ຕາມເສັ້ນທາງທີ່ເຮົາຂຶ້ນມາກໍຊິມີຫຼາຍຢ່າງເຮົາເບິ່ງ. ນາງອອນເພິ່ນກໍມາສະດຸດຕາໝາກໄມ້ຊະນິດໜຶ່ງ. ອັນນີ້ຈັກໝາກໄມ້ອີ່ຫຍັງ ມັນເກີດຕາມດ່ານເດີ ຕາມໂຄກ. ທາງທີ່ເຮົາຢຽບ ທາງທີ່ເຮົາຍ່າງ ເວລາຍ່າງກໍຊິຍ່າງເທິງພະລານຫີນຈັ່ງຊີ້ເດີທຸກຄົນ. ແຕ່ຖ້າມາກາງເວັນກໍຊິຮ້ອນໜ້ອຍໜຶ່ງ ແຕ່ວ່າຊ່ວງນີ້ອາກາດໜາວກໍບໍ່ຄ່ອຍຮ້ອນປານໃດ. ແຕ່ຖ້າມາຫຼາຍໆຄົນຈັ່ງຊີ້ກໍມ່ວນເດ້ ມາເລາະປ່າເລາະເຂົາ ເລາະທ່ຽວ ຖ່າຍນັ້ນຖ່າຍນີ້ ເບິ່ງບັນຍາກາດງາມໆຂອງທຳມະຊາດ. ມື້ນີ້ທີມງານຂ້ອຍກໍມາກັນຢູ່ຫົກຄົນ. ຕອນນີ້ກໍມາຮອດແລ້ວເດີທຸກຄົນ ບ່ອນທີ່ເຮົາຕັ້ງໃຈພາກັນຂຶ້ນມາ ມາເບິ່ງບັນຍາກາດງາມໆ ດ່ານຫີນສູດ. ບ່ອນນີ້ເຮົາກໍຊິຫຼຽວເຫັນວິວທຸກຢ່າງ. ຈາກບ່ອນທີ່ນາງອອນຢູ່ນີ້ສາມາດຫຼຽວເຫັນຮອດເມືອງປາກເຊເດີທຸກຄົນ. ແຕ່ຖ້າຢ່າງຜູ້ໃດບໍ່ມັກຄວາມສູງ ແນະນຳຢ່າຊິມາ. ນາງອອນລາວຢ້ານຄວາມສູງເດີທຸກຄົນ. ພູເຂົານ້ອຍໆທີ່ເຮົາຫຼຽວເຫັນກໍຄືຫາງພູບາຈຽງເດີ. ຂ້າງລ່າງກໍຊິເປັນເມືອງບາຈຽງຈະເລີນສຸກເດີທຸກຄົນ. ແຕ່ຖ້າຢ່າງຜູ້ໃດມາບ່ອນນີ້ພາດບໍ່ໄດ້ ກໍຄືຕ້ອງຖ່າຍຮູບຖ່າຍຄລິບ ເພາະວ່າວິວມັນງາມອີ່ຫຼີຫັ້ນນະ. ແຕ່ວ່າຈຸດບ່ອນນີ້ເພິ່ນເອີ້ນດ່ານຫີນສູດນ້ອຍ ແຕ່ວ່າກໍຊິບໍ່ເຫັນວິວແຈ້ງຄັກປານໃດ. ດຽວຮອບໜ້າຖ້າມີໂອກາດ ດຽວກໍຊິພາໄປດ່ານຫີນສູດໃຫຍ່. ອັນນັ້ນຊິຫຼຽວເຫັນແຈ້ງ ເຫັນມຸມໃຫຍ່ກວ່ານີ້. ກໍອາດຊິໄປໄກຈາກຈຸດນີ້ອີກໜ້ອຍໜຶ່ງ ເພາະວ່າຈາກບ່ອນນີ້ ບ່ອນທີ່ຂ້ອຍຢູ່ກັບສວນມັນກໍບໍ່ໄກປານໃດຫັ້ນນະ ກໍເລີຍພາກັນມາບ່ອນ. ແຕ່ວ່າຂ້ອຍຫັ້ນມັກໆໄດ໋ ບັນຍາກາດແບບນີ້ ງາມໆ ທຳມະຊາດບ້ານເຮົາ ບ້ານນອກບ້ານນາ ບ່ອນຫຼິ້ນບ່ອນທ່ຽວກໍຊິເປັນຈັ່ງຊີ້ແຫຼະ ບໍ່ຄ່ອຍມີຜັບມີບາໃຫ້ເຂົ້າ. ພໍພາກັນໄປເບິ່ງວິວ ເບິ່ງບັນຍາກາດ ອີ່ມໃຈ ໃຈທີ່ຢາກໄປ ແລ້ວກໍພາກັນມາຫາໜໍ່ໄມ້. ໜໍ່ໄມ້ກໍມີແຕ່ແໜງອ່ອນໆ ພໍດີແກງ ພໍດີກິນແຊບໄດ້ສ່ຳນີ້. ເປັນໜໍ່ໄມ້ຍາມແລ້ງ ທາງບ້ານຂ້ອຍກໍຄ່ອນຂ້າງຊິຫາກິນຍາກແດ່ໜໍ່ໄມ້. ຊ່ວງທີ່ກຳລັງຫາໜໍ່ໄມ້ຢູ່ ຂ້ອຍກໍມາພໍ້ເຫັດບົດ ກໍເປັນເຫັດບົດຫາວສ່ຳນະ ເປັນເຫັດກະດ້າງ. ຂ້ອຍກໍເກັບເອົາໜ້ອຍໜຶ່ງໃສ່ກະເປົາ ຈົນວ່າເບິດຄ້ອນພຸ້ນແຫຼະໜ້ອຍໜຶ່ງ. ແລ້ວກໍຢູ່ຂ້າງໆກັນກໍຊິມີຄ້ອນໜຶ່ງ ແຕ່ວ່າຄ້ອນນີ້ຊິອ່ອນແດ່ ແຕ່ກໍຍັງເຖົ້າຄືເກົ່າ. ທາງນາງອອນເພິ່ນໄດ້ໜໍ່ໄມ້ ເພິ່ນກໍພາກັນມາປອກໜໍ່ໄມ້.